ຮັດງານກັບແຟນສອງຄົນໄດ້ເງິນເດືອນເທົ່າໃດເນາະ ແລ້ວກະຄ່າໃຊ້ຈ່າຍມີຫຍັງແດ່ທຸກຄົນ. ກໍຄືເຮັດງານກັບແຟນສອງຄົນເດືອນນີ້ ເງິນເດືອນມົກກະລາຄົມ ເຮົາໄດ້ເງິນເດືອນຢູ່ປະມານ 20,000 ບາດທຸກຄົນ. ເຮົາໄດ້ 20,000 ບາດ ແລ້ວກະແຟນໄດ້ 17,000 ເນາະ ເປັນ 37,000 37,000 ມີຫັກຄ່າໃຊ້ຈ່າຍຫຍັງແດ່ເນາະ. ບ້ານໄປແລ້ວບໍ່ມີເງິນຕິດໂຕເລີຍ. ແລ້ວກະມີອີກກໍລະນີໜຶ່ງທີ່ໄດ້ເງິນມາທັງເບິດ ແລ້ວກະຝາກເມືອໃຫ້ພໍ່ແມ່ທັງເບິດເລີຍ ຝາກເມືອໃຫ້ພໍ່ແມ່ທັງເບິດ. ສຸດທ້າຍບັດເມືອບ້ານແທ້ໆ ບັດເມືອຢູ່ບ້ານ ຊິເມືອຢູ່ບ້ານ ຕັ້ງໃຈວ່າຊິເມືອຢູ່ບ້ານແຫຼະທຸກຄົນ. ບັດເມືອ ບັດໄປຖາມເງິນພໍ່ແມ່ວ່າເບິດແລ້ວ ເອົາໄປເຮັດຫັ້ນເຮັດນີ້ເບິດແລ້ວ. ສຸດທ້າຍແລ້ວກະໄດ້ໂງ່ກັບມາຄືນຄືເກົ່າເນາະ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕລ໌ບ່າວລາວ. ມື້ນີ້ຊິມາເວົ້າເລື່ອງເຮັດງານກັບແຟນສອງຄົນໄດ້ເງິນເດືອນເທົ່າໃດເນາະ ແລ້ວກະຄ່າໃຊ້ຈ່າຍມີຫຍັງແດ່ທຸກຄົນ. ກໍຄືເຮັດງານກັບແຟນສອງຄົນເດືອນນີ້ ເງິນເດືອນມົກກະລາຄົມ ເຮົາໄດ້ເງິນເດືອນຢູ່ປະມານ 20,000 ບາດທຸກຄົນ. ເຮົາໄດ້ 20,000 ບາດ ແລ້ວກະແຟນໄດ້ 17,000 ເນາະ ເປັນ 37,000 37,000 ມີຫັກຄ່າໃຊ້ຈ່າຍຫຍັງແດ່ເນາະ. 37,000 ກໍຄືເຮົາໄປຫັກຄ່າໃຊ້ຈ່າຍຄ່າຫ້ອງເນາະທຸກຄົນ. ຄ່າຫ້ອງນີ້ປະມານ 2,700 ບາດທຸກຄົນ 2,700 ບາດ. ແລ້ວຄ່າກິນເຮົາເດືອນນີ້ເຮົາຕັ້ງໄວ້ປະມານ 6,000 ເນາະທຸກຄົນເນາະ ເພາະວ່າຄົນລະ 3,000 ເນາະ 6,000 ທຸກຄົນ. ແລ້ວກະຝາກກັບບ້ານໃຫ້ທາງບ້ານແຟນເນາະ ແລ້ວກະຝາກກັບບ້ານໃຫ້ທາງບ້ານແຟນ 4,000 ເນາະ ຝາກໃຫ້ແມ່ແຟນ ເພາະວ່າທາງຄອບຄົວແຟນນະ ມີແຄ່ແຟນເຮົາຄົນດຽວເນາະ ທີ່ຫາເງິນສົ່ງກັບບ້ານທຸກຄົນ ທີ່ຫາເງິນສົ່ງກັບບ້ານ ເພາະວ່າເພິ່ນກໍ ທາງນັ້ນກໍບໍ່ມີໃຜແລ້ວ ເພິ່ນກໍເຖົ້າແລ້ວເນາະ ເພິ່ນກໍບໍ່ມີແບບວ່າບໍ່ໄດ້ເຮັດອີ່ຫຍັງເນາະ. ບ້ານເຮົາມັນກໍຈະແບບນັ້ນແຫຼະເນາະທຸກຄົນເນາະ ແບບວ່າຫຼັງຈາກເຮັດນາແລ້ວກໍບໍ່ໄດ້ເຮັດອີ່ຫຍັງເນາະ. ຖ້າຄົນມີຕົ້ນທຶນແດ່ ເພິ່ນກໍຊິໄປຂາຍຂອງເນາະ. ບາງບ້ານເພິ່ນກໍຊິຢູ່ໃນຊົນນະບົດເລີຍທຸກຄົນ ແລ້ວກໍບໍ່ສາມາດແບບໄປຂາຍຂອງອີ່ຫຍັງໄດ້ເນາະ. ນັ້ນແຫຼະ ບ້ານເຮົາກໍຊິເປັນປະມານນັ້ນແຫຼະເນາະ. ຫຼັງຈາກທີ່ຝາກໃຫ້ທາງບ້ານແຟນໄປແລ້ວເນາະ ແລ້ວກໍຝາກທັງໃຫ້ທາງບ້ານເຮົາເນາະ. ທາງບ້ານເຮົານີ້ ທາງບ້ານບ່າວບອນນີ້ ເພິ່ນຊິຝາກໄປສ້າງບ້ານໄວ້ທຸກຄົນ ກໍຄືເອົາໄປສ້າງບ້ານເນາະ ເອົາເກັບເງິນສ່ວນໜຶ່ງໄປສ້າງບ້ານ ເພາະວ່າສາເຫດທີ່ໄປສ້າງບ້ານໄວ້ກໍຄືບັດເວລາເຮົາກັບເນາະ ເພາະເຮົາກໍສ້າງຄອບຄົວແລ້ວ ເຮົາມີແຟນ ທາງບ້ານເຮົາກໍເອີ້ນວ່າມີເມຍນັ້ນແຫຼະ ເຮົາກໍຊິເອົາໄປສ້າງບ້ານໄວ້ ເພື່ອບັດເຮົາກັບໄປມື້ໜຶ່ງ ເຮົາກັບໄປ ເຮົາກໍຊິໄດ້ໄປຢູ່ບ້ານເຮົາເອງເນາະ. ເດືອນນີ້ກັບຝາກເງິນໃຫ້ພໍ່ເອົາໄປສ້າງບ້ານໃຫ້ກໍ 10,000 ທຸກຄົນ 10,000 ບາດເນາະ. ເຫຼືອນັ້ນເຮົາກໍຊິ 6,000 ຄ່າກິນເຮົາກັບ 4,000 ກໍ 10,000 ເດ້ທຸກຄົນ ກໍເປັນ 20,000 ກໍຝາກໄປໃຫ້ສ້າງບ້ານເນາະ 20,000 ແລ້ວກໍຄ່າຫ້ອງກໍ 2,000 ອັນນີ້ເປັນ 22,700 ເນາະ 22,700 22,700 ບາດ ລົບ 37,000 ທຸກຄົນ 37,000 ບາດ. ເຫຼືອ 16,000 ໜ້ອຍໆເນາະທຸກຄົນເນາະ ເຫຼືອເກັບ 16,000 ໜ້ອຍໆເນາະ. ກະຂໍ້ດີຂອງການເຮັດງານໃນປະເທດໄທກໍຄື ເຮົາມີເງິນເກັບ ແລ້ວກະມີເງິນສົ່ງກັບບ້ານ ມີເງິນຊັບພອດຄອບຄົວເນາະທຸກຄົນເນາະ. ອັນນີ້ແຫຼະ ກະຂອບບຸນຂອບຄຸນປະເທດໄທເນາະ ແລ້ວກະຂອບບຸນຂອບຄຸນນາຍຈ້າງເນາະ ທີ່ມີງານໃຫ້ເຮົາເຮັດ ແລ້ວກະມີງານດີໆໃຫ້ເຮົາເຮັດເນາະ. ນີ້ກະການວາງແຜນຂອງເຮົາກໍຊິປະມານນີ້ແຫຼະທຸກຄົນ ກໍຄືໄດ້ເງິນມາແລ້ວ ເກັບໄວ້ໃຊ້ແດ່ ແລ້ວກໍເກັບໄວ້ສ້າງບ້ານແດ່ ເ ກັບໄວ້ເພື່ອອະນາຄົດແດ່. ເດືອນໜຶ່ງເຮົາກໍຊິເກັບປະມານ 10,000 10,000 ປາຍນີ້ແຫຼະທຸກຄົນ ເພາະວ່າຫຼັງຈາກຫັກຄ່າຫັ້ນຄ່ານີ້ຮຽບຮ້ອຍແລ້ວ ກໍເກັບຢູ່ 10,000 ປາຍເນາະ ເພື່ອອະນາຄົດ ເພື່ອເຮົາກັບບ້ານໄປ ເຮົາຈັ່ງຊິພໍມີເງິນເອົາໄປຕັ້ງໂຕເນາະ ແລ້ວກະມີເງິນເອົາໄປຕັ້ງໂຕ ແລ້ວກະມີເງິນ ເພາະວ່າບ້ານເຮົາກໍສ້າງໄປນຳເລື້ອຍໆເນາະ ເຮົາກໍ ສົມມຸດວ່າໄດ້ເງິນມາ 100% ເນາະ ໄດ້ເງິນ 100% ເຮົາກໍຊິໄປສ້າງບ້ານຢູ່ປະມານ 20-30% ນີ້ແຫຼະ ຫຼືວ່າ 40% ນີ້ແຫຼະ ປະມານນີ້ແຫຼະທຸກຄົນ. ເຮົາກໍຊິບໍ່ສ້າງເບິດເນາະ ເພື່ອຫຼາຍຄົນທີ່ມາເຮັດງານໃນປະເທດໄທ ທີ່ເພິ່ນໄດ້ເງິນມາແລ້ວປຶບ ແລ້ວເອົາໄປສ້າງບ້ານເບິດແຫຼະທຸກຄົນ ເອົາໄປສ້າງບ້ານເບິດ. ບັດພໍມື້ໜຶ່ງ ພໍມື້ໜຶ່ງແລ້ວ ແບບວ່າມີວິກິດເຂົ້າເນາະ ມີວິກິດບໍ່ ເຫັນວ່າຊ່ວງໂຄວິດທຸກຄົນ ຊ່ວງໂຄວິດ ເພິ່ນກະບໍ່ມີເງິນກັບບ້ານ ຫຼືວ່າກັບບ້ານໄປແລ້ວບໍ່ມີເງິນຕິດໂຕເລີຍ. ແລ້ວກະມີອີກກໍລະນີໜຶ່ງທີ່ໄດ້ເງິນມາທັງເບິດ ແລ້ວກະຝາກເມືອໃຫ້ພໍ່ແມ່ທັງເບິດເລີຍ ຝາກເມືອໃຫ້ພໍ່ແມ່ທັງເບິດ. ສຸດທ້າຍບັດເມືອບ້ານແທ້ໆ ບັດເມືອຢູ່ບ້ານ ຊິເມືອຢູ່ບ້ານ ຕັ້ງໃຈວ່າຊິເມືອຢູ່ບ້ານແຫຼະທຸກຄົນ. ບັດເມືອ ບັດໄປຖາມເງິນພໍ່ແມ່ວ່າເບິດແລ້ວ ເອົາໄປເຮັດຫັ້ນເຮັດນີ້ເບິດແລ້ວ. ສຸດທ້າຍແລ້ວກະໄດ້ໂງ່ກັບມາຄືນຄືເກົ່າເນາະ ເຮົາກໍເລີຍບໍ່ຢາກເປັນແບບນັ້ນທຸກຄົນ ເຮົາກໍເລີຍບໍ່ຢາກເປັນແບບນັ້ນ ບໍ່ຢາກແບບເມືອບ້ານແລ້ວກໍບໍ່ຢາກ ບໍ່ມີຫຍັງເລີຍຫັ້ນນະ. ບາງຄົນນະເມືອບ້ານໄດ້ແຕ່ເຮືອນ ສຸດທ້າຍກໍບໍ່ເຫຼືອອີ່ຫຍັງ. ຖ້າເຮົາບໍ່ວາງແຜນກໍຊິເປັນປະມານນັ້ນແຫຼະທຸກຄົນ. ບາງຄົນກໍຊິຄິດວ່າພາລະມັນບໍ່ທໍ່ກັນນະ ແຕ່ຄວາມຄິດເຮົານະ ພາລະບໍ່ທໍ່ກັນກໍແມ່ນເນາະ ອັນນີ້ກໍແມ່ນ ພາລະບໍ່ທໍ່ກັນ. ເພາະບາງຄົນເພິ່ນກໍຊິມີພາລະຫຼາຍ ມີຕ້ອງລ້ຽງພໍ່ລ້ຽງແມ່ຫຼາຍເນາະ. ບາງຄົນເພິ່ນກະເຮັດຫັ້ນເຮັດນີ້ໄວ້ຫຼາຍເນາະ ແຕ່ສ່ວນໂຕກໍຄືຢາກເກັບເງິນໄວ້ໃຫ້ໄດ້ຫຼາຍແດ່ ຈັ່ງເມືອຢູ່ບ້ານເນາະທຸກຄົນເນາະ. ກໍຊິປະມານນີ້ແຫຼະ ການວາງແຜນໃຊ້ເງິນຂອງເຮົາເນາະ. ແລະຖ້າທຸກຄົນມັກຄລິບນີ້ກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນເດີ. ຄອມເມັນໄວ້ໄດ້ເດີ ທຸກຄົນຢາກຖາມເລື່ອງອີ່ຫຍັງກໍຄອມເມັນໄວ້ໄດ້ນະ. ທຸກຄົນ ສຳລັບຄລິບນີ້ກໍລາທຸກຄົນໄປກ່ອນເນາະ. ເຈີກັນໃໝ່ຄລິບໜ້າ. ສະຫວັດດີຄັບ ສະບາຍດີ ບາຍບາຍ.